ໂອເຄ ກັບມາແລ້ວເນາະ ກັບ EP ທີ 2 EP ທີ 2 ເນາະ ທີ່ເຮົາເຄີຍເວົ້າກັນແລ້ວວ່າເຮົາຈະມາກ່ຽວກັບຫົວຂໍ້ ຕໍ່ຈາກ EP 1 ເນາະ ກ່ຽວກັບເລື່ອງການໃຊ້ຊີວິດໃນເກົາຫຼີ ວ່າມັນມີຄວາມຍາກແນວໃດແດ່ ຈະຍ້ອນຄືນກ່ຽວກັບ ຍາກເລື່ອງຮຽນ ຍາກເລື່ອງປັບໂຕໃນສັງຄົມທີ່ມີແຕ່ຄວາມຄຽດ ແລ້ວກະຍາກເລື່ອງປັບໂຕໃນອາກາດ ເລື່ອງອາກາດ ແລ້ວກະເລື່ອງຄ່າໃຊ້ຈ່າຍ ເລື່ອງກິນຢູ່ຕ່າງໆເນາະ ຊຶ່ງເຮົາກໍເວົ້າໄປໝົດແລ້ວ ກໍຄິດວ່າເວົ້າໄປໝົດແລ້ວ ກໍເລີຍແບບວ່າ ອໍ ໂອເຄ ເຮົາຈະມາແບບວ່າ ອີ່ຫຍັງ ເຮົາຈະຢູ່ໃນສັງຄົມອັນຄຽດ ຫຼືວ່າທຸກທີ່ມັນແບບຫ້ອມລ້ອມໄປດ້ວຍຄວາມຄຽດ ຄວາມຕຶງຄຽດນີ້ນະ ໃຫ້ມີຄວາມສຸກໄດ້ຈັ່ງໃດ? ອໍ ແບບບໍ່ເປັນບ້າ ຫຼືວ່າເປັນບ້າແລ້ວ ນັ້ນແຫຼະ ນັ້ນແຫຼະ ກໍຄືວ່າຫັ້ນແຫຼະ ຢ່າງທີ່ຮູ້ໆກັນ ແລ້ວກະເນາະ ວ່າເກົາຫຼີເນາະ ມັນເປັນປະເທດທີ່ວ່າ ບັນຫາເລື່ອງສຸຂະພາບຈິດຍັງຢູ່ໃນຂັ້ນຮຸນແຮງ ແລ້ວກະອັດຕາສ່ວນຂອງຄົນທີ່ຂ້າຕົວຕາຍກະຢູ່ໃນອັນດັບສູງຂອງໂລກເລີຍ ຢ່າງທີ່ຮູ້ກັນລ່າສຸດໃນຊ່ວງຂອງປີນີ້ ແມ້ແຕ່ສິລະປິນໄອດອລດັງໆ ທີ່ໄດ້ຮັບຄວາມຮັກຫຼາກຫຼາຍເລີຍ ກໍຍັງມີບັນຫາທາງດ້ານສຸຂະພາບຈິດເນາະ ເປັນຕົ້ນແມ່ນເລື່ອງໂລກຊຶມເສົ້າຊີ້ເນາະ ກໍເຮັດໃຫ້ມີການຂ້າຕົວຕາຍໄປ ເຊິ່ງເຫັນໄດ້ຊັດ ແລ້ວກໍເປັນກະແສໃຫຍ່ ເນື່ອງຈາກວ່າເປັນດາລາ ເປັນສິລະປິນ ເປັນໄອດອລ. ແນ່ນອນ ຂະໜາດເຂົາເຈົ້າຍັງມີບັນຫາເລີຍເນາະ ແລ້ວບັນດານັກສຶກສາ ນັກຮຽນທຶນ ທີ່ຈາກບ້ານມາໄກ ມາຢູ່ໃນສັງຄົມທີ່ເຕັມໄປດ້ວຍຄວາມຄຽດ ແລ້ວກໍມາຢູ່ຕົວຄົນດຽວ ມັນກໍຍ່ອມໄດ້ຮັບຜົນກະທົບຈາກເລື່ອງຄວາມກົດດັນອີ່ຫຍັງຕ່າງໆຢູ່ແລ້ວ ແລ້ວຈະເປັນເລື່ອງຄວາມກົດດັນ ເລື່ອງຮຽນແດ່ກໍດີ ບໍ່ດີດອກ ເລື່ອງຮຽນ ແລ້ວກໍເລື່ອງສັງຄົມທີ່ມີແຕ່ຄວາມຄຽດ ການແຂ່ງຂັນສູງ ແລ້ວກໍຄວາມເຫງົາ ຄວາມເຫງົານີ້ແນ່ນອນເລີຍ ມັນຈະມີແນ່ນອນ ຄິດວ່າມີ 90 ເປີເຊັນຂອງຄົນທີ່ມາຮຽນເລີຍ ກະຄິດວ່າມັນຕ້ອງມີຊ່ວງເວລາໜຶ່ງອະ ທີ່ແບບວ່າຄິດຮອດບ້ານ ເຫງົາ ແບບແມ້ວ່າເຮົາຈະມີໝູ່ກໍຕາມ ແຕ່ວ່າມັນກໍຈະບໍ່ຄືກັບຄົນທີ່ຢູ່ບ້ານ ຫຼືວ່າໝູ່ທີ່ຢູ່ບ້ານ ທີ່ແບບບໍ່ຖ້າເວົ້າຫຍັງ ແຕ່ເຂົາເຈົ້າກໍຮູ້ແລ້ວວ່າເຮົາຢາກເວົ້າຫຍັງ ແຕ່ຢູ່ນີ້ຖ້າເຮົາບໍ່ເວົ້າຫຍັງ ໝູ່ເຮົາກໍຈະແບບບໍ່ເວົ້າແລ້ວໃຜຊິຮູ້ ຊີ້ຫັ້ນນະ ປະມານນີ້ແຫຼະ ແລ້ວກໍຈະຄິດຮອດ ຄິດຮອດ ແບບຈະມີຊ່ວງທີ່ເຫງົາ ເຫງົາ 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 ມັນກໍຈະມີແນ່ນອນ. ສະນັ້ນເຮົາຈະມາເວົ້າວ່າ ໂອເຄ ການທີ່ເຮົາຢູ່ນີ້ ເຮົາຈະ ໂດຍສ່ວນຕົວຂອງຕຸ້ຍນະ ຖາມວ່າເຫງົາບໍ່? ໂອ້ ມີເວລາທີ່ແບບເຫງົາ ມີເວລາທີ່ຄິດຮອດບ້ານ ມີເວລາທີ່ເປັນແບບຊັ້ນແຫຼະ ມີເວລາທີ່ທໍ້ແທ້ໃຈ ມີເວລາທີ່ແບບ ມີຕະຫຼອດເລີຍ ທີ່ແບບວ່າຢາກຈະແບບ ຢາກຈະກັບບ້ານ ຢາກຈະຖິ້ມທຸກຢ່າງ ຢາກຈະແບບໄປ ແຕ່ວ່າເຮົາກໍຕ້ອງຄິດວ່າແບບເຮົາໄດ້ແບບຕັດສິນໃຈມາແລ້ວ ໃຫ້ຮຶດກັບຄືນໄປຕອນຄວາມຄິດທີ່ຕົວເອງຈະມາຫັ້ນນະ ວ່າຕັ້ງໃຈວ່າຈະມາແບບໃດຫັ້ນນະ ໃຫ້ກັບຮຶດຄືນເຂົ້າໄປເພື່ອແບບຮີລ ເພື່ອແບບດີລຕົວເອງຂຶ້ນມາຄືນຫັ້ນນະ. ແຕ່ວ່າການທີ່ຈະຄິດແບບຊັ້ນໄດ້ຢ່າງດຽວ ມັນກໍຍາກຫັ້ນນະ ມັນກໍຈະມີຫຼາຍວິທີທີ່ຕ້ອງແບບປົດປ່ອຍຄວາມຄຽດຫັ້ນນະ ໂດຍອາດຈະມາສະເໜີວ່າຕອນເຮົາແບບໃຊ້ເປັນນັກຮຽນທຶນຢູ່ເກົາຫຼີນີ້ ໃຊ້ວິທີໃດແດ່ ໃນການຄາຍຄຽດເນາະ. ຈະເລີ່ມຕົ້ນຈາກວິທີທີ່ໃຊ້ຄ່າໃຊ້ຈ່າຍໜ້ອຍທີ່ສຸດ ຈົນໄປຫາວິທີທີ່ໃຊ້ຄ່າໃຊ້ຈ່າຍຫຼາຍທີ່ສຸດ ເພາະວ່າມັນກໍຈະມີບາງເດືອນທີ່ເຮົາອາດຈະແບບຊັອດ ອາດຈະແບບບໍ່ມີເງິນຫັ້ນນະ ແຕ່ວ່າເຮົາກໍຕ້ອງປົດປ່ອຍຄວາມຄຽດຫັ້ນນະເນາະ ຫຼືວ່າລະບາຍຄວາມອຶດອັດໃນໃຈອອກມາເນາະ. ວິທີທີໜຶ່ງເລີຍ ເລີ່ມຕົ້ນຈາກການໄປໂນເຣບັງ. ໂນເຣບັງກໍຄືຄາຣາໂອເກະເນາະ. ເກົາຫຼີມີຕູ້ຄາຣາໂອເກະ ຫຼືວ່າມີຮ້ານຄາຣາໂອເກະທີ່ໂຄດຫຼາຍເລີຍ ແບບມີທຸກທີ່ ບໍ່ວ່າຈະບໍ່ມີບ່ອນໃດບໍ່ມີຕູ້ອະ ຄິດວ່າຊັ້ນເລີຍ. ແບບແຖມເຂດໂຮງຮຽນເນີ້ຍ ມີຫຼາຍ ແບບຫຼາຍໆໆໆເລີຍ. ລະລາຄາກໍຖືກ ກໍຄືຖ້າມີເງິນແຕ່ 500 ວອນ ເປັນຫຼຽນຫັ້ນນະ ກໍສາມາດຮ້ອງເພງໄດ້ສອງເພງ, ບາງຮ້ານກໍອາດຈະໄດ້ແຕ່ໜຶ່ງເພງ, ແຕ່ວ່າດຽວນີ້ເຂົາເຈົ້າກໍແຂ່ງກັນແລ້ວແຫຼະ. ສ່ວນຫຼາຍ 500 ນີ້ໄດ້ສອງເພງ ຫຼືວ່າມີເງິນຢູ່ 1000 ວອນ ກໍຮ້ອງເພງໄດ້ສີ່ເພງ. ກໍຄືສາມາດໄປຄົນດຽວໄດ້ອີກ, ມັນຈະບໍ່ເປັນເລື່ອງທີ່ແປກເລີຍ ຖ້າເຮົາຈະເຂົ້າໄປຮ້ານຄາຣາໂອເກະ ຫຼືວ່າໄປຕູ້ຄາຣາໂອເກະປ່ອນຫຼຽນ, ເຂົາເຈົ້າຈະຄອຍໂນເຣບັງ ກໍຄືແບບຄາຣາໂອເກະປ່ອນຫຼຽນ. ແຕ່ກີ້ເຄີຍຄິດແບບຊວນໝູ່ໄປ ແບບໄປຄາຣາໂອເກະນຳແດ່ ຫຍັງຊີ້ນະ, ແຕ່ວ່າດຽວນີ້ແບບພໍໄປແລ້ວໄປເຫັນຄົນເກົາຫຼີນະ ເຂົາເຈົ້າແບບຕູ້ໜຶ່ງເຂົາເຈົ້າກໍຢູ່ຄົນດຽວຊີ້ນະ, ເຂົາເຈົ້າກໍຮ້ອງຄົນດຽວ ຮ້ອງຄົນດຽວ ແລ້ວເຂົາເຈົ້າກໍເມືອຊີ້ນະ. ກໍເລີຍລົມກັບໝູ່ວ່າ ເຮີ້ຍ ຄົນເກົາຫຼີເຂົາເຈົ້າກໍແບບມາຮ້ອງຄົນດຽວ ເຂົາເຈົ້າກໍມາເນາະຊີ້ນະ. ແລ້ວແບບ ໂອ້ຍ ມັນເປັນເລື່ອງທີ່ບໍ່ແປກເລີຍນະ. ດຽວນີ້ບາງເທື່ອກໍໄປຄົນດຽວ ແບບດຽວນີ້ແຍກກັບໝູ່ແລ້ວ ແບບບໍ່ໄດ້ຮຽນນຳໝູ່ ແບບແຍກກັນຄົນລະໂຮງຮຽນແລ້ວຊີ້ນະ. ບາງທີມັນກໍເບື່ອກໍເຊັງໃນການຢູ່ເຮືອນຊີ້ນະ ກໍເລີຍແບບ ໜ້າບ້ານກໍມີ ບໍ່ໄປໄກເລີຍ ໜ້າບ້ານກໍມີ ກໍເລີຍແບບວ່າ ໂອເຄ ບາງທີກໍແບບ 1000 ຊີ້ນະ ໄປຮ້ອງເພງສີ່ເພງແລ້ວກໍກັບ. ຮ້ອງຄົນດຽວຍັງຄັກເດ້ ເຮົາຢາກຮ້ອງເພງທີ່ເຮົາຢາກຮ້ອງ ແມ້ວ່າສຽງເຮົາຈະບໍ່ຮອດຄີກໍຕາມ ເຮົາກໍສາມາດຮ້ອງແບບບໍ່ຕ້ອງອາຍໃຜຫັ້ນນະ. ຄືຕູ້ເຮົາກໍອັດໃນຕູ້ເຮົາຄົນດຽວຊີ້ນະ ກໍດີກວ່າໄປນຳໝູ່ເດ້ ບາງທີມັນກໍດີກວ່າເດ້ ແບບຮ້ອງແບບບໍ່ຕ້ອງແບບໂຊ ທີ່ແບບຄັນໄປນຳໝູ່ກໍຈະຮ້ອງແຕ່ເພງທີ່ຕົວເອງຖະໜັດແມ່ນບໍ່ລະ. ແຕ່ເຮົາໄປຄົນດຽວນະ ເຮົາຢາກຮ້ອງເພງນີ້ນະ ດຽວນີ້ນະ ແຕ່ວ່າສຽງເຮົານະມັນບໍ່ຮອດດອກ ແຕ່ກໍຮ້ອງນະ ບໍ່ສົນໃຈ ຮ້ອງແບບຄີແບບສູງໆກໍໄດ້ນະ ເພາະວ່າມັນປົດປ່ອຍອອກມາໝົດຊີ້ນະ. ອໍ ນີ້ກໍຄືວິທີຄາຍຄຽດອັນໜຶ່ງທີ່ວ່າໃຊ້ຕົ້ນທຶນຕ່ຳ ກໍພຽງວ່າມີເງິນແຕ່ 1000 ວອນ ກໍສາມາດເຂົ້າໄປ ແລ້ວກໍສະຖານທີ່ກໍຄືຊອກງ່າຍໆ ບໍ່ຍາກ ທີ່ໜ້າບ້ານກໍມີຊີ້. ຕໍ່ໄປວິທີທີສອງກໍຄືການໄປທ່ຽວ. ໄປທ່ຽວນີ້ຄືໄປເລາະໄປທ່ຽວແບບອອກຈາກຫ້ອງຫັ້ນນະ. ມັນຈະມີຊ່ວງທີ່ເຮົາອາດຈະອຶດອັດແບບຢູ່ແຕ່ໃນຫ້ອງ ມັນກໍຈະມີຊ່ວງທີ່ແບບເຮົາຕ້ອງອອກ ມັນຄືຂັງຄຸກຫັ້ນນະເນາະ. ແຕ່ວ່າເຮົາກໍຢາກອອກໄປ ແຕ່ຖາມວ່າເຮົາກໍບໍ່ມີເງິນຫຼາຍ ສົມມຸດເຮົາຢາກໄປທ່ຽວແບບ ທ່ຽວໃສ ແບບທ່ຽວໄກໆ ທ່ຽວທະເລບໍ ຄືເກົາຫຼີມັນກໍຈະມີທະເລ ກໍບໍ່ໄດ້ໄກປານໃດ ວ່າຂີ່ລົດໄປປະມານຊົ່ວໂມງໜຶ່ງ 2 ຊົ່ວໂມງກໍຮອດ ແຕ່ວ່າມັນກໍໃຊ້ຄ່າໃຊ້ຈ່າຍເລື່ອງຄ່າເດີນທາງອີ່ຫຍັງຈັ່ງຊີ້ ແລ້ວກໍເຮົາອາດຈະບໍ່ມີເວລາຫຼາຍຂະໜາດນັ້ນ ແຕ່ເຮົາຢາກເລາະ ແຄ່ຢາກອອກໄປເປີດຫູເປີດຕານະ ກໍອາດຈະກິນເຂົ້າຢູ່ບ້ານແລ້ວ ແລ້ວກະລົງທຶນດ້ວຍຄ່າໃຊ້ຈ່າຍ ຫຼືວ່າຄ່າບັດລົດໄຟແບບ 1000 2000 ອາດຈະໄປກັບກໍຈະປະມານ 3000 ນະ ປະມານນີ້. ກໍຄືຂີ່ລົດໄຟໄປ ອອກໄປສວນສາທາລະນະ ຫຼືວ່າໄປຍ່າງເລາະໃນເຂດທີ່ມີຄົນຫຼາຍໆ ຈະເປັນເຂດຊັອບປິງ ແຕ່ວ່າເຮົາບໍ່ຊັອບປິງຫັ້ນນະ ຕ້ອງຫ້າມໃຈຕົວເອງກ່ອນ ກໍຄືບໍ່ຫ້າມໃຈກໍບໍ່ມີເງິນກໍຊື້ບໍ່ໄດ້ຄືເກົ່າຫັ້ນແຫຼະ ກໍແຄ່ວ່າໄປຍ່າງເລາະແບບເລາະນະ ກໍ ຫຼືວ່າໄປຢູ່ແບບມຸມທີ່ມັນແບບສະຫງົບໆ ບ່ອນກວ້າງໆ ບ່ອນທີ່ສາມາດແບບແນມເຫັນ ບ່ອນທີ່ມັນສາມາດແບບກວ້າງກວ່າຫ້ອງນອນທີ່ເຮົາຢູ່ ແບບທີ່ມັນອຶດອັດຫັ້ນນະ ແຄ່ວ່າອອກໄປຍ່າງຫຼິ້ນ ແບບໄປເປີດຫູເປີດຕາ ແລ້ວກໍເປັນວິທີຄາຍຄຽດໜຶ່ງທີ່ວ່າກໍມັກເຮັດຄືກັນ. ບາງທີກໍບໍ່ຮູ້ຊິໄປໃສ ກໍໄປຂີ່ລົດອອກແບບໄປມຽງດົງ ບາງທີກໍໄປມຽງດົງ ໄປເລາະຊື່ໆ ຫຼືໄປຮົງແດຊີ້ນະ ໄປເລາະຊື່ໆ ແບບບໍ່ມີເງິນຊື້ຫຍັງກໍແບບໄປເລາະ ພໍແຕ່ວ່າໄດ້ອອກໄປແບບເຫັນຜູ້ຄົນ ບໍ່ຊັ້ນກະໄປເລາະເບິ່ງເຄື່ອງ ໄປເລາະຈັບຊື່ໆ ໄປເລາະເບິ່ງຊື່ໆ ປະມານນີ້. ວິທີຕໍ່ມາກະຈະເພີ່ມລະດັບຂຶ້ນມາອີກໜ້ອຍໜຶ່ງ ກໍອາດຈະເປັນວິທີເລືອກໃຊ້ເດີ ກໍຄືອາການອອກໄປທ່ຽວທີ່ໄກກວ່າເກົ່າ. ເອົາທ່ຽວທີ່ໄກກວ່າເກົ່າ ກໍຄືອາດຈະຕ້ອງໄດ້ລົງທຶນໃນການຈ່າຍຄ່າລົດບັສ ຫຼືວ່າຈ່າຍຄ່າລົດໄຟຄວາມໄວສູງ ເພື່ອອອກໄປນອກເມືອງ ອາດຈະເປັນທະເລ. ຕຸ້ຍມັກໄປທະເລ ຕຸ້ຍເປັນຄົນທີ່ມັກທະເລ. ຢ່າງຊ່ວງເວລາປີໜຶ່ງທີ່ຢູ່ແດກູເນາະ ເຊິ່ງມັນກໍຈະໃກ້ປູຊານຫັ້ນນະ ກໍຈະອຶດອັດ ຫຼືວ່າຂີ້ຄ້ານຢູ່ຫໍພັກ ກໍຈະເດືອນໜຶ່ງ 2 ເດືອນກໍໄປເທື່ອໜຶ່ງ ໃນການນັ່ງລົດໄປປູຊານ ກໍບໍ່ໄກປານໃດ ແລ້ວກໍບໍ່ແພງປານໃດ ປະມານໄປກັບກໍ 10 ປາຍພັນ ປ ໄປກັບເທົ່າໃດວະ ແບບຈາກຕອນໄດກູ ຕອນນັ້ນປະມານຖ້ຽວໜຶ່ງປະມານຢູ່ 30 ໂດລາ ປະມານນີ້. ເອົາທີ່ກໍແຄ່ຂີ່ລົດໄຟໄປ ແລ້ວກໍໄປທະເລ ໄປນັ່ງທະເລ ໄປນັ່ງເບິ່ງທະເລ ໃຫ້ແບບໄປເບິ່ງທະເລທີ່ມັນກວ້າງໆ ຫຼືວ່າໄປຟັງສຽງຄື້ນທີ່ມັນແບບຊັດເຂົ້າມາຟຶບຟັບຟຶບຟັບ ບາງທີກໍແບບຄວາມເຫງົາອະ ເຫງົາອະ ເປັນຂະໜາດນັ້ນທີ່ວ່າໄປແລ້ວກໍແບບແຄ່ຄິດວ່າ ມັນຍັງມີອີກຫຼາກຫຼາຍຢ່າງທີ່ມັນສຸດສາຍຫູສາຍຕາເຮົາ ເວລາໄປເບິ່ງທະເລນະ ມັນກໍຈະໄດ້ຄວາມຄິດໄດ້ ບາງທີກໍຮູ້ສຶກວ່າຕົວເອງແບບອິນເດຍ ອິນເດຍ ຕົວເອງເຫງົາແຫຼະ ເຫງົາ ໄປນັ່ງເບິ່ງທະເລແລ້ວແບບ ແຕ່ວ່າມັນຮີວຄວາມຄິດເຮົາໄດ້ວ່າແບບ ມັນກວ້າງ ແບບຍັງມີອີກບັກຫຼາຍຢ່າງທີ່ແບບບາງທີຕອນນັ້ນເຮົາຢາກກັບບ້ານຊີ້ນະ ແບບພໍແລ້ວ ແບບເຮົາເມື່ອຍ ເຮົາຢາກກັບບ້ານແລ້ວ ປະມານນີ້ ເຮົາຢາກຖິ້ມແລ້ວຊີ້ນະ ແຕ່ວ່າເຮົາໄປເບິ່ງອີ່ຫຍັງທີ່ມັນກວ້າງໆ ຮູ້ສຶກວ່າ ອ້າວ ຈຸດໝາຍເຮົາທຳອິດ ເຮົາຢາກໄປເຫັນອີ່ຫຍັງທີ່ມັນກວ້າງກວ່າເກົ່າ ເຮົາຈຶ່ງອອກມາຈາກບ້ານຫັ້ນນະ ຍອມແບບອອກມາຈາກບ້ານຄົນດຽວ ເພື່ອຢາກມາເຫັນອີ່ຫຍັງທີ່ມັນກວ້າງໄກຫັ້ນນະ. ແຕ່ວ່າເຮົາຍັງບໍ່ທັນໄດ້ເຫັນອີ່ຫຍັງໝົດຊ້ຳ ຂະໜາດເຮົາມາຢືນເບິ່ງນີ້ ອີ່ຫຍັງທີ່ມັນສຸດສາຍຫູສາຍຕາເຮົາຫັ້ນນະ ເຮົາຍັງບໍ່ເຫັນຫັ້ນນະ ເຮົາຮູ້ສຶກວ່າ ເຮີ້ຍ ມັນຍັງມີອີກຫຼາຍຢ່າງໃຫ້ເຮົາຕ້ອງຄົ້ນຫາ ສ່ຳນີ້ນະ ຫາກໍຍ່າງອອກມາບໍ່ຮອດເທົ່າໃດກ້າວນະ ກໍຈະທໍ້ແທ້ລະຫວາ ອີ່ຫຍັງປະມານນີ້ ກໍຈະໃຫ້ກຳລັງໃຈຕົວເອງໂດຍການທີ່ເຮົາເຫັນອີ່ຫຍັງແບບຊັ້ນຫັ້ນແຫຼະ ກໍເລີຍວ່າມັນດີໄດ໋ທີ່ວ່າເຮົາໄດ້ອອກໄປເຮັດອີ່ຫຍັງແນວໆນັ້ນ. ອໍ ໂອເຄ ວິທີຄາຍຄຽດ ວິທີຕໍ່ມາກໍຄື ເພີ່ມເລເວລໃນການເສຍເງິນອີກ ມາອີກໜຶ່ງລະດັບ ກໍຄືການໄປ ຊັອບປິງ. ການໄປຊັອບປິງ ມັນກະເຊື່ອວ່າຫຼາຍໆຄົນກະມັກໃຊ້ວິທີນີ້ເນາະ ກໍອາດຈະເປັນໄປເລາະເບິ່ງເຄື່ອງ ແລ້ວກະເບິ່ງສິ່ງທີ່ເຮົາແບບຢາກໄດ້ ເຮົາເລັງໄວ້ແລ້ວ ເຮົາທ້ອນເງິນໄວ້ເພື່ອມັນແລ້ວ ຈັ່ງຊີ້ນະ ເຮົາກໍອອກໄປເລາະເບິ່ງ ເບິ່ງເສື້ອຜ້າເອີຍ ຫຼືວ່າເບິ່ງເກີບ ເບິ່ງອີ່ຫຍັງ ອີ່ຫຍັງຕ່າງໆ ແຕ່ວ່າວິທີນີ້ຕູ້ບໍ່ຄ່ອຍໃຊ້ປານໃດ ບໍ່ມີເງິນ. ອັນນີ້ບໍ່ແມ່ນບໍ່ມີເງິນ ບໍ່ຄ່ອຍມັກ ແບບມັກໄປເລາະ ສ່ວນຫຼາຍມັກໄປເລາະລ້າໆ ແຕ່ເນາະ ບໍ່ຄ່ອຍມັກຊື້ເຄື່ອງແບບຢູ່ນອກ ເປັນຄົນມັກຊື້ເຄື່ອງໃນອອນລາຍຫຼາຍກວ່າ ແບບສ່ວນຫຼາຍມັກໄປເບິ່ງຕົວຈິງຫັ້ນນະ ມັກໄປເບິ່ງຕົວຈິງ ໄປເບິ່ງເສື້ອຜ້າຕົວຈິງ ໄປເບິ່ງສິນຄ້າຕົວຈິງມັນແລ້ວນະ ແລ້ວແບບ ແລ້ວບໍ່ຊື້ນະ ບໍ່ຊື້ຢູ່ຮ້ານ ແຕ່ວ່າມັກເອົາມາສັ່ງຊື້ຢູ່ອອນລາຍ ເພາະວ່າໃນອອນລາຍອະ ມັນມັກຈະມີໂປຣໂມຊັນຫຼາຍກວ່າທີ່ແບບ ທີ່ມັນຂາຍຢູ່ໜ້າຮ້ານຫັ້ນນະ ໃນບາງຊ່ວງຫັ້ນນະ ເລີຍຕ້ອງເຂົ້າມາເບິ່ງໃນອອນລາຍກ່ອນ ໃນອອນລາຍສົມມຸດແບບມັນຈະມີແບບລົດ 50% ບໍ່ລົດ 70% ບໍ່ລົດ 20% ກໍດີ ຈັ່ງຊີ້ນະ ມັນຈະມັກມີໂປຣແບບນີ້ຫຼາຍກວ່າທີ່ຢູ່ໜ້າຮ້ານ ໜ້າຮ້ານມັນຈະບໍ່ຄ່ອຍມີໂປຣ ມີຢູ່ ແຕ່ມັນຈະແບບໃນອອນລາຍມັນຈະໂປຣຫຼາຍກວ່າ ກໍເລີຍມັກຈະຊື້ເຄື່ອງໃນອອນລາຍຫຼາຍກວ່າ. ໄອ້ຊັອບປິງອອນລາຍກໍຄືບໍ່ຕ້ອງອອກໄປອັນນັ້ນເສຍຫາຍໜັກກວ່າເກົ່າ ຄືແຄ່ນອນຢູ່ບ້ານ ແລ້ວກໍເລືອກໆ ກົດສະແກນລາຍນິ້ວມືຈ່າຍເງິນ ເງິນໄປໄວກວ່າການອອກໄປຍ່າງເລາະອີກ. ແລະວິທີທີ່ຄາຍຄຽດທີ່ໃຊ້ເງິນຫຼາຍທີ່ສຸດ ແຕ່ວ່າມີປະສິດທິຜົນ ຫຼືວ່າມີຄວາມສຸກຫຼາຍທີ່ສຸດສຳລັບຕຸ້ຍໄດ໋ ກໍຄືການໄປຄອນເສີດ. ການໄປຄອນເສີດ ຫຼືວ່າການໄປ ທີ່ເຮົາເອີ້ນກັນວ່າເຮົາໄປຕິ່ງ ເຮົາໄປ ມັນຄືການໄປປົດປ່ອຍອະ ມັນຄືການໄປປົດປ່ອຍ ມັນຄືການໄປນຳສິລະປິນທີ່ເຮົາມັກຊີ້ນະ. ໃນເລື່ອງການຄາຍຄຽດເນາະ ແຕ່ລະຄົນມັນກໍຕ້ອງຂຶ້ນກັບວ່າ ແຕ່ລະຄົນອະມີຄວາມສຸກກັບເລື່ອງໃດຫຼາຍກວ່າ ແລ້ວກໍເຮັດເລື່ອງນັ້ນຫັ້ນນະ. ຄືຕຸ້ຍມີຄວາມສຸກກັບການທີ່ໄດ້ມາແບບເຫັນໜ້າສິລະປິນບໍ ຫຼືວ່າໄປຄອນເສີດ ຫຼືວ່າໄປຕາມງານອີ່ຫຍັງຕ່າງໆ ແບບຊີ້ນະ ມັນຄືຄວາມສຸກຂອງຕຸ້ຍ ແຕ່ວ່າຄ່າໃຊ້ຈ່າຍມັນກໍຄ່ອນຂ້າງສູງເນາະ ໂດຍສະເພາະຄ່າປີ້ຄອນເສີດ ຄ່າປີ້ລະຄອນເພງ ຫຼືວ່າຄ່າເຄື່ອງຂອງ official ຕ່າງໆເນາະ ຄືເຮົາໄປຄອນເສີດ ເຮົາກໍອາດຈະຕ້ອງໄດ້ຊື້ເຄື່ອງ official ແດ່ ເພື່ອເປັນທີ່ລະລຶກຊະ ອີ່ຫຍັງປະມານນີ້ ມັນກໍຈະມີຄ່າໃຊ້ຈ່າຍຫຼາຍໆເລີຍເນາະ. ເລື່ອງການໄປຄອນເສີດນີ້ ຫຼາຍຄົນອາດຈະຄິດວ່າມັນເປັນເລື່ອງທີ່ມັນໄຮ້ສາລະສຸດໆ ແລ້ວມັນກໍສິ້ນເປືອງສຸດໆເລີຍນະ ອາດຈະເບິ່ງເປັນແບບຊັ້ນ ແຕ່ວ່າທີ່ຈິງແລ້ວມັນກໍມີຄຸນປະໂຫຍດຂອງມັນນັ້ນແຫຼະ. ຄຸນປະໂຫຍດຂອງມັນໃນການຜ່ອນຄາຍ ຫຼືວ່າການບຳບັດຈິດຂອງຕົວເອງ. ນີ້ຢາກຈະເລົ່າເລື່ອງປະສົບການຂອງຕົວເອງກ່ຽວກັບ ການໄດ້ຮັບຄວາມຄຽດໃນເກົາຫຼີຫຼາຍໆ ຫຼາຍ ແລະ ເຮັດເລື່ອງຮຽນເລື່ອງຫຍັງນີ້ແຫຼະ ແຕ່ຖືກບຳບັດດ້ວຍຄອນເສີດ. ອັນນີ້ບໍ່ໄດ້ເວົ້າໂອເວີ ບໍ່ໄດ້ເວົ້າແບບເຂົ້າຂ້າງອີ່ຫຍັງໃດ ແຕ່ວ່າທີ່ຈິງລອງຟັງເບິ່ງ ມັນກໍອາດຈະມີເຫດຜົນຫັ້ນນະ. ມີຊ່ວງໜຶ່ງທີ່ວ່າຕຸ້ຍແບບ ກໍບໍ່ຮູ້ວ່າຕົວເອງແບບຄຽດເລື່ອງຫຍັງຫັ້ນນະ ຮູ້ແຕ່ວ່າອາດຈະແບບ ຄືມັນກໍແບບເຈັບໄປໝົດຫັ້ນນະ ມັນເລີ່ມເຈັບເສັ້ນ ເຈັບຫຍັງ ແບບເຈັບເສັ້ນ ກໍອາດຈະເລີ່ມຈາກການເຈັບເສັ້ນ ເຈັບບ່າ ເຈັບກ້ານຄໍ ແບບແຂງໝົດຫັ້ນນະ. ເຮົາກໍແບບພະຍາຍາມແບບອອກກຳລັງກາຍ ແບບເອັກເຊີໄຊບໍ ອີ່ຫຍັງປະມານນີ້ ໄປຮ້ອງເພງ ໄປຜ່ອນຄາຍ ໄປອີ່ຫຍັງຫຼາຍໆຢ່າງຫັ້ນແຫຼະ ຈົນແບບມີຊ່ວງໜຶ່ງກໍຄືມີອາການອອກມາ ຄືແບບເປັນຫູວິງໆ ແບບຫູມັນຈະມີສຽງແບບອີໃນຫູຕະຫຼອດເວລາເລີຍ ຍາມນອນກໍນອນແບບນອນບໍ່ໄດ້ ຖ້າມັນຈະເປັນເບື້ອງນີ້ ເຮົານອນເບື້ອງນີ້ ມັນກໍຄືແບບມີສຽງຕະຫຼອດເວລາ ຕ້ອງໄດ້ນອນແຕ່ເບື້ອງດຽວຊີ້ນະ. ແລ້ວກໍບາງທີກໍຫົວກໍໄດ້ຍິນສຽງແບບເຕັ້ນແບບຕຶບໆໆ ແບບທີ່ຄືຢ້ານຫັ້ນນະ ເຮົາກໍຢ້ານ ເຮົາກໍຊອກນຳອິນເຕີເນັດແດ່ ແລ້ວກໍຖາມເອື້ອຍແດ່ທີ່ເປັນແພດເນາະ ເພິ່ນກໍວ່າແບບອາດຈະເປັນຍ້ອນເລື່ອງຄວາມຄຽດ ແລ້ວກໍເລື່ອງແບບມັນຄຽດຫຼາຍຫັ້ນນະ ປະມານນີ້ ເຮັດໃຫ້ແບບເສັ້ນເລືອດອີ່ຫຍັງ ເຮົາກໍຢ້ານເລື່ອງເສັ້ນເລືອດໃນສະໝອງແຕກບໍ່ ອີ່ຫຍັງ ມັນຄຽດຫັ້ນນະເນາະ ເຮົາກໍບໍ່ຮູ້ວ່າມັນຈະເກີດກັບເຮົາມື້ໃດ ເພາະວ່າເຮົາກໍຄິດວ່າເຮົາພະຍາຍາມປົດປ່ອຍມັນໄປແລ້ວ ແຕ່ວ່າທີ່ຈິງມັນກໍສະສົມຢູ່ໃນຮ່າງກາຍເຮົາໂດຍທີ່ເຮົາບໍ່ຮູ້ຕົວນະ. ການທີ່ເຮົາຮັບຄວາມຄຽດບາງທີເຮົາກໍບໍ່ຮູ້ຕົວ ເຮົາພະຍາຍາມແບບວ່າເຮົາບໍ່ຮັບ ບໍ່ຮັບ ບໍ່ຮັບ ແຕ່ທີ່ຈິງມັນເຂົ້າມາຫາເຮົາແບບທີ່ເຮົາບໍ່ຮູ້ຕົວນະ. ເຮົາເປັນຢູ່ເປັນເດືອນພຸ້ນໃດ ສຳລັບສຽງໃນຫູຫັ້ນນະ. ຖາມວ່າມັນເຈັບບໍ່? ມັນບໍ່ໄດ້ເຈັບ ມັນບໍ່ໄດ້ທໍລະມານອະ ແຕ່ວ່າມັນລຳຄານ ແບບມັນລຳຄານ ມັນຫງຸດຫງິດ ມັນບໍ່ສະບາຍ ມັນຮູ້ສຶກວ່າຮ່າງກາຍເຮົາມັນບໍ່ໂອເຄ ເຮົາກໍຈະຮູ້ສຶກວ່າສຸຂະພາບເຮົາມັນບໍ່ໂອເຄແນ່ນອນ ແບບຮ່າງກາຍມັນຜິດປົກກະຕິຊີ້ນະ. ຈົນຮອດມື້ໜຶ່ງທີ່ວ່າໄດ້ແບບຮອດມື້ຄອນເສີດຂອງ Super Junior ເນາະ ຄອນເສີດຂອງສິນລະປິນທີ່ເຮົາມັກຫັ້ນນະ ກະເຮົາຈອງປີ້ຫຍັງໄວ້ດົນແລ້ວແຫຼະ ແລ້ວເຮົາກໍໄປ ຫຼັງຈາກເຮົາໄປ ແລ້ວກໍເປັນຄອນເສີດທີ່ແບບບໍ່ຮູ້ວ່າອີ່ຫຍັງເລີຍ ຄອນເສີດທີ່ແບບມ່ວນ ມ່ວນ ມ່ວນສຸດໆເລີຍ. ເຮົາຮູ້ສຶກວ່າເຮົາແບບໃຊ້ເວລາເຕັມທີ່ກັບຄອນເສີດນັ້ນ ມັນເປັນຄອນເສີດທີ່ມີຄວາມສຸກ ອາດຈະເປັນຍ້ອນ ອາດຈະເຄີຍໄດ້ເຂົ້າຄອນເສີດຂອງ Super Junior ຄັ້ງແລກແດ່ ແລ້ວແບບເພງທຸກຢ່າງກັບເພງເກົ່າ ເພງຫຍັງເຮົາສາມາດຮ້ອງໄດ້ ແລ້ວເຮົາຮູ້ສຶກວ່າເຮົາແບບຍ້ອນກັບໄປໃນຊ່ວງຂອງຕອນທີ່ເຮົາເລີ່ມຕົ້ນໃໝ່ໆ ຕອນເຮົາຍັງເປັນ ມ.ຕົ້ນຢູ່ ທີ່ເຮົາແບບເລີ່ມຕົ້ນມັກເຂົາເຈົ້າໃໝ່ໆ ມັນເປັນອີ່ຫຍັງທີ່ມັນຍ້ອນເວລາ ເຮົາຮູ້ສຶກວ່າເຮົາແບບຖິ້ມທຸກຢ່າງທີ່ເປັນຕອນນີ້ ແລ້ວຍ້ອນກັບໄປຊ່ວງເວລາທີ່ເຮົາມີຄວາມສຸກ ຮູ້ສຶກຄືຕອນທີ່ເຮົາເປັນນັກຮຽນນະ ມ.ຕົ້ນ ມ.ປາຍ ມັນອາດຈະບໍ່ໄດ້ຄຽດອີ່ຫຍັງຂະໜາດນີ້ ມັນຮູ້ສຶກວ່າມີແຕ່ຫຼິ້ນ ຫຼິ້ນໄປໂຮງຮຽນ ແລ້ວກັບບ້ານ ຫຍັງປະມານນີ້ ຮູ້ສຶກວ່າມັນໄດ້ກັບໄປຊ່ວງນັ້ນ ແລ້ວມັນຮູ້ສຶກວ່າມັນແບບມີຄວາມສຸກສຸດໆ ມັນໄດ້ແບບຮ້ອງເພງ ມັນໄດ້ແບບ ມັນທຸກຢ່າງອະ ແລ້ວກໍຈົນວ່າກັບມາບ້ານ ຫຼັງຈາກເລີກຄອນເສີດແລ້ວກັບມາບ້ານ ເຊື່ອບໍ່ວ່າມື້ນັ້ນນະເຫັນຜົນທັນໃດເລີຍ ກໍຫຼັງຈາກອາບນ້ຳຫຍັງ ກຳລັງຈະນອນນະ ນອນເບື້ອງນີ້ຮູ້ສຶກວ່າແບບ ເອະ ສຽງທີ່ຢູ່ໃນຫູທີ່ເປັນມາເປັນເດືອນນະ ມັນແບບ ມັນຫາຍໄປເລີຍ ມັນຫາຍແບບ ຫາຍໄປເລີຍນະ ຫາຍໄປເລີຍ ຈົນວ່າດີໃຈ ແບບ ຈາກທີ່ມີຄວາມສຸກຈາກຄອນເສີດນະ ແຕ່ສິ່ງທີ່ມັນຫາຍໄປຈາກຫູເຮົາອະນະ ມັນດີໃຈກວ່າ ມັນຮູ້ສຶກວ່າ ເຮີ້ຍ ແບບ ໄອ້ທີ່ເຮົາແບບລຳຄານ ຫຼືແບບຄ່ອນຂ້າງຫງຸດຫງິດມາເປັນເດືອນອະນະ ມັນເຊົາແລ້ວອະ ມັນເຊົາແບບ ມັນເຊົາພາຍໃນມື້ດຽວເລີຍ ມັນເຊົາແບບທີ່ແບບວ່າ ໂອ້ ແບບດີໃຈອະ ດີໃຈທີ່ແບບວ່າ ໂອເຄ ກັບມາປົກກະຕິແລ້ວ ແບບຮູ້ສຶກວ່າເຮົາ ມັນດີໃຈໄປໝົດເລີຍນະ ເຮົາເລີຍແບບວ່າ ໂອ້ ຖ້າແບບຍ້ອນເຮົາໄປຄອນເສີດຫວາ ຫຼືວ່າຍ້ອນເຮົາປົດປ່ອຍຫວາ ຫຼືວ່າຍ້ອນແບບ ຍ້ອນເຮົາອີ່ຫຍັງ ອີ່ຫຍັງ ມັນຮູ້ສຶກວ່າມັນຮູ້ສຶກດີອະ ມັນອະທິບາຍບໍ່ໄດ້ເລີຍນະ ຮູ້ຈັກວ່າເຮົານະ ຄືຈັ່ງອາລົມທີ່ເຮົາປ່ວຍມາດົນໆ ແລ້ວມັນເຊົາອະ ມັນຫາຍວິ້ງ ແບບມັນຫາຍໄປເລີຍ ຄວາມອຸກໃຈກ່ຽວກັບສຸຂະພາບມັນກໍຈະແບບບໍ່ມີຫັ້ນນະ ມັນເຮັດໃຫ້ເຮົາແບບວ່າ ໃຜຈະມາບອກວ່າການໄປຄອນເສີດ ຫຼືວ່າການໄປນຳດາລາເນີ້ຍ ມັນເປັນສິ່ງທີ່ໄຮ້ສາລະນະ. ຖ້າຈະເບິ່ງໃນມຸມທີ່ມັນໄຮ້ສາລະນະ ມັນໂຄດໄຮ້ສາລະເລີຍແຫຼະ. ແຕ່ຖ້າຈະເບິ່ງໃນມຸມທີ່ມັນມີຜົນຕໍ່ສຸຂະພາບຈິດນະ ທາງດ້ານແບບວິທະຍາສາດນະ ມັນສາມາດເປັນຢາປົວໂລກກ່ຽວກັບຈິດໄດ້ອະ ແບບວ່າສຸຂະພາບຈິດອະ ມັນສາມາດຟື້ນຟູສຸຂະພາບຈິດໄດ້ອະ. ແລ້ວບອກວ່າມື້ຕໍ່ມານະ ຕົວເອງບໍ່ໄດ້ຈອງປີ້ຄອນເສີດໄວ້ ແຕ່ເນື່ອງຈາກວ່າມີຄວາມສຸກແຮງອະ ກັບການທີ່ວ່າ ຫາຍຈາກອາການນັ້ນຫັ້ນນະ ກະເລີຍແບບວ່າໄປຄອນເສີດອີກມື້ທີສອງ ແລ້ວແບບໄປຖາມເບິ່ງບ່ອນຂາຍປີ້ຫັ້ນນະ ເຂົາເຈົ້າວ່າຍັງ ປີ້ນະຍັງ ແຕ່ວ່າຍັງບ່ອນທີ່ມັນບໍ່ເຫັນຄັກປານໃດອີ່ຫຍັງຊີ້ນະ. ອໍ ໂອເຄ ບໍ່ເປັນຫຍັງ ຂ້ອຍຂໍໂທດ ຂ້ອຍຂໍເຂົ້າໄປໃນຄອນເສີດນັ້ນໄດ້. ໂອເຄ ກໍຊື້ປີ້ໄປນັ່ງ ເພາະດີໃຈແຮງທີ່ວ່າອາການຂອງຕົວເອງມັນເຊົາຫັ້ນນະ ຍ້ອນແບບໄປຄອນເສີດ. ໂອເຄ ສະມື້ນີ້ຂ້ອຍກໍຈະມີຄວາມສຸກອີກ. ຄິດຊະວ່າເງິນຊື້ປີ້ຄອນເສີດນະ ເປັນເງິນຈ່າຍຄ່າໄປພົບຈິດຕະແພດ ເປັນເງິນຈ່າຍຄ່າໂຮງໝໍທີ່ເຮົາຈະເຂົ້າໄປພົບຈິດຕະແພດອະ ເພາະວ່າເຮົາເຊົາຈາກອາການນັ້ນນະ ຍ້ອນເຮົາມາຄອນເສີດອະ. ສະນັ້ນມັນກ່ຽວກັບການລົງທຶນໃນການໄປຄອນເສີດອະ ມັນຈະເປັນການຟຸມເຟືອຍອະ ຈະຄິດໃນເລື່ອງນັ້ນຢ່າງດຽວບໍ່ໄດ້ ມັນຕ້ອງຄິດໃນທາງອີກທາງໜຶ່ງ. ຖ້າມັນສາມາດປົວເຮົາໄດ້ນະ ມັນກໍມີປະໂຫຍດແມ່ນບໍ່ລະ? ອັນນີ້ໃນນາມຂອງຄົນທີ່ວ່າເຊົາຈາກອາການທີ່ຕົວເອງບໍ່ສະບາຍນະ ຍ້ອນການໄປຄອນເສີດ. ອາດຈະເວົ້າແບບວ່າເຂົ້າຂ້າງຕົວເອງບໍ່ ຕົວເອງມັກຄອນເສີດ ມັກສິລະປິນອີ່ຫຍັງແບບຊີ້ບໍ່ ກໍແລ້ວແຕ່ວິຈາລະນະຍານໃນຄົນຟັງໄດ໋ ແຕ່ວ່ານີ້ໝາຍເຖິງວ່າແຊປະສົບການວ່າມັນມີປະໂຫຍດນະ. ແລະ ປະໂຫຍດຂອງ K-pop ເນີ້ຍ ນອກຈາກເລື່ອງກ່ຽວກັບຈິດຕະວິທະຍາ ເລື່ອງກ່ຽວກັບສຸຂະພາບຈິດແລ້ວນີ້ນະ ມັນກໍຍັງສາມາດເປັນແຮງຜັກດັນໃຫ້ກັບເຮົາໃນຫຼາຍໆເລື່ອງໄດ໋. ຢ່າງຍົກຕົວຢ່າງຂອງຕຸ້ຍນີ້ນະ ກໍຍອມຮັບເລີຍເດ້ວ່າການທີ່ຈະກ້າວເຂົ້າມາໃນວົງການ ອັນນີ້ບໍ່ແມ່ນ ການທີ່ແບບວ່າມາຮອດຈຸດນີ້ອະ ມາຮອດຈຸດນີ້ອະ ກະໄດ້ຍ້ອນເລີ່ມຕົ້ນຈາກການມັກສິລະປິນ ມັກສິລະປິນ. ຖ້າຕອນນັ້ນບໍ່ມັກສິລະປິນ ກະອາດຈະບໍ່ໄດ້ມາຮຽນພາສາເກົາຫຼີ ອາດຈະຮຽນແຕ່ທະນາຄານ ອາດຈະໄປເຮັດວຽກຢູ່ທະນາຄານບໍ່ ບໍ່ຮູ້ ປານວ່າຕົວເອງຊິເສັງເຂົ້າທະນາຄານໄດ້ໃດ ອາດຈະຈົບມາກໍອາດຈະບໍ່ໄດ້ເຮັດວຽກທະນາຄານ ອາດຈະໄປເຮັດວຽກທີ່ມັນກ່ຽວກັບສາຍທະນາຄານ ຫຼືວ່າສາຍການເງິນອີ່ຫຍັງໄປເລີຍຫັ້ນນະ. ແຕ່ວ່າຍ້ອນຄວາມມັກເນາະໃນສິລະປິນ ກໍສູ້ຮຽນຈົນໄດ້ຮຽນພາສາເກົາຫຼີເນາະ ດ້ວຍຄວາມຝັນລົມໆແລ້ງໆ ວ່າມື້ໜຶ່ງຢາກຈະເປັນລ່າມໃຫ້ສິລະປິນ ອັນນີ້ບໍ່ຊັ້ນກໍຢາກຈະສາມາດຟັງສິລະປິນເຂົ້າໃຈ ຫຼືຢາກຈະ ຖ້າມີໂອກາດທີ່ມັນເປັນໄປໄດ້ ກໍຢາກຈະລົມກັບສິລະປິນ ຢາກຈະໄດ້ລົມນຳເຂົາເຈົ້າ ຢາກເຈີເຂົາເຈົ້າ ຢາກບອກເຂົາເຈົ້າວ່າ ເຈົ້າເປັນແຮງບັນດານໃຈໃຫ້ຂ້ອຍໃນທຸກຢ່າງໃນຊີວິດນີ້. ກໍເປັນພຽງຄວາມຝັນລົມໆແລ້ງໆນະ ແຕ່ວ່າໃຜຊິຄິດວ່າມື້ໜຶ່ງເຮົາຈະສາມາດເຮັດໄດ້ແມ່ນບໍ່ລະ? ຍ້ອນວ່າເຮົາມີຝັນແລ້ວເຮົາສາມາດເຮັດໄດ້ຕາມຄວາມຝັນເຮົາຫັ້ນນະ ມັນກໍເປັນຜົນສຳເລັດ. ນິຍາມຂອງຄຳວ່າສຳເລັດຂອງແຕ່ລະຄົນມັນບໍ່ຄືກັນຢູ່ແລ້ວແມ່ນບໍ່ລະ? ບາງຄົນອາດຈະຜົນສຳເລັດໃນເລື່ອງອື່ນ ແຕ່ເຮົາຄິດວ່າການທີ່ເຮົາໄດ້ເຮັດໃນສິ່ງທີ່ເຮົາຕັ້ງເປົ້າໄວ້ແລ້ວນະ ມັນຄືຜົນສຳເລັດ. ອໍ ແມ່ນບໍ່ລະ? ນີ້ກໍຄືວິທີຄາຍຄຽດໃນສະບັບຂອງຕຸ້ຍ ທີ່ໃຊ້ຊີວິດໃນເກົາຫຼີ ໃນນາມຂອງນັກຮຽນທຶນ ວ່າຜ່ານເລື່ອງລາວອີ່ຫຍັງຫຼາຍໆຢ່າງ ອາດຈະຍັງບໍ່ໜັກໜາປານໃດ ແຕ່ວ່າມັນກະແຄ່ຢາກມາແຊເນາະວ່າມັນມີເລື່ອງຍາກແນວໃດແດ່ ແລະນີ້ກໍເປັນວິທີຈັດການກັບຕົວເອງທີ່ປະສົບກັບເລື່ອງຍາກແລ້ວຈະສາມາດຜ່ານມັນໄປໄດ້ຈັ່ງໃດ. ເຊິ່ງຕົວເອງກໍຍັງ ອາດຈະຍັງບໍ່ຮອດເຄິ່ງທາງຂອງຄວາມຍາກລຳບາກ ເພາະວ່າຫາກະເລີ່ມເຂົ້າສາຍຮຽນໄດ້ເທີມໜຶ່ງຫັ້ນນະເນາະ ເຊິ່ງຄິດວ່າອີກສາມເທີມກໍຄືຈະມະຫັນຕະໄພຍິ່ງໃຫຍ່ ອາດຈະແຮງຍາກກວ່ານີ້ອີກຫຼາຍໆໆໆເທົ່າ ແທບຈະອະທິບາຍບໍ່ໄດ້ເລີຍແຫຼະ ປະມານນີ້. ກໍຄິດທຳໃຈໄວ້ແລ້ວ ແຕ່ເຊື່ອວ່າມັນກໍຄົງຈະຍາກກວ່າສິ່ງທີ່ເຮົາຄິດ ແລະ ທຳໃຈໄວ້. ດຽວຮອດຕອນນັ້ນ ດຽວຈະຍັງຈັດການກັບຄວາມຮູ້ສຶກຕົວເອງໄດ້ບໍ່ ຫຼືວ່າຈະຍັງເອົາຊີວິດລອດໄດ້ບໍ່? ດຽວມາຕິດຕາມກັນອີກຍາວໆ ສຳລັບຊີວິດນັກຮຽນທຶນໃນເກົາຫຼີ ບາຍຕຸ້ຍ Little Room. ຍັງມີອີກຫຼາຍໆ EP ໃຫ້ຕິດຕາມແນ່ນອນ. ສຳລັບ EP ນີ້ຂໍຈົບກ່ຽວກັບເລື່ອງວິທີຄາຍຄຽດໃນແບບສະບັບຂອງຕຸ້ຍ. ສ່ວນ EP ຕໍ່ໄປຈະມາຕອບຄຳຖາມທີ່ໄດ້ໃຫ້ໝູ່ໆໃນເຟສບຸກເນາະ ໄດ້ຖິ້ມຄຳຖາມໄວ້ໃຫ້. ດຽວຈະມາເຮັດພາດ Q&A ໃຫ້ ແລະ ອາດຈະຫຍັງ? ອາດຈະເລົ່າເລື່ອງລາວທີ່ມັນສອດຄ່ອງກັບຄຳຖາມໃຫ້ພ້ອມ. ສຳລັບ EP ນີ້ ບາຍບາຍ. ໄປຈັດການກັບຄວາມຄຽດຕົວເອງ.